ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງວ່າມື້ນີ້ກໍມີເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດມາໃຫ້ບັນດາທ່ານໄດ້ຮັບຊົມ. ທຳອິດນີ້ເຮົາມາຕິດຕາມກັນທີ່ຄວາມມຸ່ງຫວັງສຳລັບປະເທດຫວຽດນາມທີ່ມີສັນຕິພາບ ແລະ ຈະເລີນຮຸ່ງເຮືອງ. ໂຄງການ Spring Homeland 2026 ເປັນກິດຈະກຳປະຈຳປີທີ່ເຮັດໃຫ້ຊາວຫວຽດນາມທົ່ວໂລກມີຄວາມສາມັກຄີ, ສົ່ງເສີມຄວາມສາມັກຄີຂອງຊາດ ແລະ ສ້າງຄວາມຫວັງອັນແຮງກ້າໃຫ້ແກ່ຄວາມກ້າວໜ້າຂອງປະເທດຊາດ. ນະໂຍບາຍໃໝ່ຈາກດຳລັດ 57 ແລະ ກອງປະຊຸມໃຫຍ່ຂອງພັກຄັ້ງທີ 14 ມີຈຸດປະສົງເພື່ອດຶງດູດຊາວຫວຽດນາມຢູ່ຕ່າງປະເທດທີ່ມີພອນສະຫວັນ ໃຫ້ປະກອບສ່ວນເຂົ້າໃນການພັດທະນາເຕັກໂນໂລຢີ. ການພົບປະກັບຊາວຫວຽດນາມຢູ່ຕ່າງປະເທດທີ່ໂດດເດັ່ນ ເນັ້ນໜັກເຖິງບົດບາດຂອງແນວໂຮມປະເທດຫວຽດນາມ ໃນຖານະເປັນຂົວເຊື່ອມຕໍ່ຊຸມຊົນກັບບ້ານເກີດເມືອງນອນຂອງເຂົາເຈົ້າ. ຊາວຫວຽດນາມຢູ່ຕ່າງປະເທດຫຼາຍຄົນສະແດງຄວາມປາດຖະໜາຢ່າງແຮງກ້າທີ່ຈະລົງທຶນ ແລະ ປະກອບສ່ວນເຂົ້າໃນການພັດທະນາຂອງຫວຽດນາມ, ໂດຍຖືວ່າຕົນເອງເປັນສ່ວນໜຶ່ງທີ່ສຳຄັນຕໍ່ອະນາຄົດຂອງຊາດ. ໂຄງການດັ່ງກ່າວພາຍໃຕ້ຫົວຂໍ້ ຄວາມມຸ່ງຫວັງຂອງຫວຽດນາມ, ສັນຕິພາບ ແລະ ຄວາມຈະເລີນຮຸ່ງເຮືອງ ຈັດຂຶ້ນຕັ້ງແຕ່ວັນທີ 6 ຫາ 9 ກຸມພາ 2026 ນີ້, ໂດຍມີກິດຈະກຳຢູ່ຮາໂນ້ຍ ແລະ ນິງບິງ. ຮູບແບບສະຖານທີ່ສອງແຫ່ງນີ້ ເນັ້ນໃຫ້ເຫັນເຖິງຄວາມເຄົາລົບນັບຖືຕໍ່ຄຸນຄ່າທາງປະຫວັດສາດ ແລະ ຄວາມໝັ້ນໃຈໃນທ່າແຮງຂອງຫວຽດນາມ. ມາຕໍ່ກັນທີ່ຂ່າວ, ຝຣັ່ງເປີດການຊ້ອມຮົບໃຫຍ່ໂອໄລອອນ 26 ຂອງອົງການນາໂຕ. ໃນວັນທີ 8 ກຸມພາ 2026 ນີ້, ຝຣັ່ງໄດ້ເປີດການຊ້ອມຮົບທາງທະຫານໂອໄລອອນ 26 ຢ່າງເປັນທາງການ, ໜຶ່ງໃນການຊ້ອມຮົບທີ່ໃຫຍ່ທີ່ສຸດ ດຳເນີນໂດຍອົງການສົນທິສັນຍາອັດລັງຕິກເໜືອ ນາໂຕ ໃນຊຸມປີມໍ່ໆມານີ້, ນັບຕັ້ງແຕ່ສົງຄາມເຢັນສິ້ນສຸດລົງ. ການຊ້ອມຮົບໂອໄລອອນ 26 ຂອງຝຣັ່ງຈະຈັດຂຶ້ນຕັ້ງແຕ່ຕົ້ນເດືອນກຸມພາ ຫາທ້າຍເດືອນເມສາ 2026 ໂດຍການເຂົ້າຮ່ວມຂອງກອງທັບຈາກປະມານ 24 ປະເທດພັນທະມິດ, ລວມທັງສະຫະລັດອາເມລິກາ, ສະວິດເຊີແລນ, ຍີ່ປຸ່ນ, ໂມຣັອກໂກ ແລະ ອື່ນໆ, ເພື່ອແນໃສ່ເສີມຂະຫຍາຍຄວາມສາມາດໃນການຕໍ່ສູ້ ແລະ ຄວາມພ້ອມຂອງກອງກຳລັງປະກອບອາວຸດ ທ່າມກາງສະພາບແວດລ້ອມຄວາມໝັ້ນຄົງທີ່ສັບສົນ ແລະ ຄາດເດົາບໍ່ໄດ້ຢ່າງຕໍ່ເນື່ອງໃນເອີຣົບ. ອີງຕາມກະຊວງກອງທັບຝຣັ່ງ, ການຝຶກຊ້ອມໂອໄລອອນ 26 ຈະຈັດຂຶ້ນທົ່ວປະເທດຝຣັ່ງ, ໂດຍມີທະຫານປະມານ 13,000 ຄົນ, ນັບຕັ້ງແຕ່ກອງທັບບົກ, ກອງທັບອາກາດ, ກອງທັບເຮືອ, ຈົນເຖິງກອງກຳລັງສົງຄາມໄຊເບີ ແລະ ໜ່ວຍງານເອເລັກໂຕຣນິກອາວະກາດ. ນອກຈາກນັ້ນ, ຄາດວ່າຈະມີການສົ່ງກຳລັງຂະໜາດໃຫຍ່, ລວມທັງເຮືອຮົບຫຼາຍສິບລຳ, ໃນນັ້ນມີເຮືອບັນທຸກເຮືອບິນຊານເດີໂກ, ເຮືອບິນ ແລະ ເຮລິຄອບເຕີຫຼາຍກວ່າ 100 ລຳ ແລະ ຍານພາຫະນະທາງອາກາດບໍ່ມີຄົນຂັບຫຼາຍພັນລຳ. ໂດຍການຝຶກຊ້ອມໄດ້ຖືກອອກແບບມາເພື່ອຈຳລອງການຂັດແຍ່ງຂະໜາດໃຫຍ່, ເຊິ່ງຖືກນຳໃຊ້ພ້ອມໆກັນໃນຫຼາຍຂົງເຂດການປະຕິບັດງານເຊັ່ນ ທາງບົກ, ທາງທະເລ, ທາງອາກາດ, ອິນເຕີເນັດ ແລະ ອາວະກາດ. ວິທີການນີ້ສະແດງໃຫ້ເຫັນຢ່າງຈະແຈ້ງເຖິງວິທີການທີ່ຕັ້ງໜ້າໃນການຮຽນຮູ້ ແລະ ນຳໃຊ້ບົດຮຽນທີ່ໄດ້ຮຽນຮູ້ຈາກຂໍ້ຂັດແຍ່ງໃນຢູເຄຣນ, ເຊັ່ນດຽວກັນກັບຈຸດສຳຄັນດ້ານຄວາມປອດໄພທີ່ຜ່ານມາທົ່ວໂລກ. ນັກວິເຄາະເຊື່ອວ່າ ໂອໄລອອນ 26 ບໍ່ພຽງແຕ່ເປັນການທົດສອບຄວາມສາມາດທາງທະຫານເທົ່ານັ້ນ, ແຕ່ຍັງສົ່ງຂໍ້ຄວາມທາງການເມືອງທີ່ຊັດເຈນອີກດ້ວຍ. ປະເທດຝຣັ່ງກຳລັງເສີມສ້າງບົດບາດຂອງຕົນໃນຖານະເປັນເສົາຄ້ຳຂອງການປ້ອງກັນປະເທດເອີຣົບ, ພ້ອມທັງສະແດງໃຫ້ເຫັນເຖິງຄວາມຕັ້ງໃຈຂອງຕົນທີ່ຈະກະກຽມສຳລັບສະຖານະການສົງຄາມທີ່ມີຄວາມເຂັ້ມຂຸ້ນສູງທີ່ອາດຈະເກີດຂຶ້ນໃນອະນາຄົດ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.